ໃນຕອນເຊົ້າຂອງວັນທີ 19 ມີນາ 2026 ທີ່ຜ່ານມານີ້, ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ 3 ວັນ ທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ໂດຍເປັນກຽດເຂົ້າຮ່ວມຂອງທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງປາກກະດິງ ແລະ ທ່ານນາງ ພຽງໃຈ ມໍລາຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍພະນັກງານສະມາຊິກພັກ ແລະ ພະນັກງານອາວຸໂສບຳນານເຂົ້າຮ່ວມຮັບຟັງ ທັງໝົດ 68 ສະຫາຍ, ຍິງ 25 ສະຫາຍ. ທ່ານ ແກ້ວ ວົງທອງ ກົມມະແສງ ໄດ້ເປັນກຽດເລົ່າຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026. ທ່ານໄດ້ຍົກໃຫ້ເຫັນມູນເຊື້ອແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ ແລະ ການເຄື່ອນໄຫວແບບມີຈຸດສຸມ, ແນວທາງທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນບັນດາເຜົ່າ ດຳເນີນການຕໍ່ສູ້ຕີສັດຕູ ເພື່ອຍາດເອົາເອກະລາດ, ອຳນາດ ແລະ ອະທິປະໄຕມາສູ່ປະຊາຊົນລາວບັນດາເຜົ່າ. ຕະຫຼອດ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງຕໍ່ພາລະກຳປະຫວັດສາດໃນເງື່ອນໄຂໃໝ່, ເພື່ອນຳພາປວງຊົນລາວທັງຊາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມສີວິໄລ, ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນໂອກາດດຽວກັນນີ້, ທ່ານນາງ ພຽງໃຈ ມໍລາຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ໃຫ້ກຽດຂຶ້ນປາຖະກະຖາວັນຄຽດແຄ້ນປະຊາຊົນລາວ ບັ້ນຮົບທ່າແຂກ ຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ 6 ມີນາ 1984 ຫາ 6 ມີນາ 2026. ທັງນີ້ກໍເພື່ອເຊື່ອມຊຶມ ແລະ ລະນຶກເຖິງເຫດການທີ່ສຳຄັນຕ່າງໆທາງດ້ານປະຫວັດສາດຂອງຊາດລາວເຮົາ ໃຫ້ແກ່ພະນັກງານຫຼັກແຫຼ່ງ ກໍຄືສະມາຊິກພັກ, ພະນັກງານ ໄດ້ຮຽນຮູ້ເອົາບົດຮຽນອັນລ້ຳຄ່າທາງປະຫວັດສາດ ນຳມາໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນ ໃຫ້ໄດ້ຮັບຜົນດີຂຶ້ນໄປເລື້ອຍໆ.